ອັນນີ້ກໍເປັນຊຸດຍັງຊີບຂອງທາງແມ່ຮັກບໍ່ແສນ ເພິ່ນຈັດໄວ້ໃຫ້ດົນເຕີບແລ້ວແຫຼະພີ່ນ້ອງ ແຕ່ວ່າເຮົາກໍຍັງເອົາໄປແຈກບໍ່ທັນໄດ້ເບິດຫັ້ນນະ ກໍພໍເອົາໄວ້ ເອົາມາຕ້ອນແຕ່ລະຄອບແຕ່ລະຄົວໄປ ພໍໄດ້ຢູ່ໄດ້ກິນໄປ ແບ່ງປັນກັນໄປເນາະ. ເຄີຍໄດ້ຢູ່ບໍ່ແບບນີ້? ບໍ່ເຄີຍບໍ່? ບໍ່ເຄີຍ ບໍ່ເຄີຍມີຜູ້ໃດເອົາມາໃຫ້ບໍ່? ບໍ່ເຄີຍ ກະເທື່ອນີ້ ຫື? ກະເທື່ອນີ້ແຫຼະ ຄັ້ງແລກບໍ່ນີ້? ດີໃຈຢູ່ບໍ່? ດີໃຈ ຄົງໄດ້ ໄຄກວ່າບໍ່ໄດ້ ມັນບໍ່ມີ ກະເທື່ອນີ້ແຫຼະ ຄັ້ງແລກເລີຍເນາະ. ທາງແມ່ເພິ່ນກໍບໍ່ເຄີຍໄດ້ຈັກເທື່ອ ພີ່ນ້ອງເອີຍເນາະ ເປັນຄັ້ງແລກເທື່ອແລກທີ່ມີຄົນນຳເຂົ້າຂອງມາໃຫ້ແບບຊີ້ເນາະ. ພໍດີໄດ້ເຮັດສູ່ລູກສູ່ເຕົ້າກິນເດີ ມື້ແລງເດີ. ເອົາ ອັນນີ້ກໍຈະເປັນເຮືອນຊານຂອງທາງເນາະ ຈື່ຊື່ເພິ່ນບໍ່ໄດ້ເດ້ພີ່ນ້ອງເອີຍ ມື້ນີ້ກໍໄດ້ ຮະ ໂດຍ ໂອ້ໂຫ ບໍ່ເປັນຫຍັງ ບໍ່ເປັນຫຍັງ ເພິ່ນກໍເຫົ່າໄປທຳມະດາເນາະ. ພີ່ນ້ອງເອີຍ ດຽວເຮົາຂຶ້ນມາທາງນີ້ເທິງກ່ອນ ພີ່ນ້ອງເອີຍ. ອຶບ ຂໍອະນຸຍາດກ່ອນ. ເອົ້າ ຄືຢູ່ຜູ້ດຽວເລີຍມື້ນີ້? ໃສລະລູກ? ລູກຢູ່ພຸ້ນບໍ່? ໂອ້ ຍິ້ມຕະຫຼອດເນາະ ລູກຊາຍເຈົ້າເນາະ. ເພິ່ນໄປຫຍັງຫັ້ນນະ? ໄປຫຼິ້ນບໍ່? ໂດຍ ໂດຍ ສະບາຍດີເດີ. ສະບາຍດີ. ທາງ ຊື່ຫຍັງເຈົ້ານະ? ຂ້ອຍລືມແລ້ວ. ສົງກາ. ຮະ? ອັນ ນາງສົງກາ. ສົງກາ. ແມ່ສົງກາເນາະ. ລືມຊື່ແຫຼະ ຍັງຊິໄດ້ມາ ບໍ່ທັນໄດ້ມາເລື້ອຍພີ່ນ້ອງ ລືມຊື່ເພິ່ນແຫຼະ. ໂອ້ຍເນາະ ມື້ນີ້ກໍມີໂອກາດໄດ້ພາກັນແວະວຽນເຂົ້າມາເນາະ. ເຮັດຫຍັງຢູ່ເຮືອນນີ້? ຢູ່ ໄປວານນີ້ກໍບໍ່ໄປໃສເລີຍ ເປັນໄຂ້. ໂອ້ຍ ນອນຢູ່ໝົດມື້ນີ້ແຫຼະລູກ. ເປັນໄຂ້. ອ້າວ ໃສ່ໄມ້ອັນນີ້ ບີບຊິ ມາຫາທາງອັນ ໄປເກາະແມ່ນະ ລາວຊື່ຫຍັງເກາະພຸ້ນນະ? ຮະ? ປ້ານ້ອງບຸນຕານະ. ຈັກເພິ່ນຢູ່ບໍ່? ຮູ້ຈັກເພິ່ນຢູ່ບໍ່? ສຸນະບໍ່? ສຸ. ຊື່ສຸ. ສາວສຸ. ສາວສຸ. ມາຫາແມ່ສຸ ພີ່ນ້ອງ ກໍເລີຍແວະມາຖາມໄຖ່ທາງອັນແມ່ເພິ່ນນີ້ເດີເນາະ. ກໍໂດຍ ພີ່ນ້ອງເອີຍ ບໍ່ໄດ້ໄປທາງໃດເນາະ. ເປັນໄຂ້. ບໍ່ໄປ ເປັນໄຂ້ເນາະ. ຫຼັບໝົດມື້ວານ. ໄຂ້ແນ່ນະບໍ່? ມື້ນີ້ນະຫຼິ້ນຢູ່ຫາ ວານນີ້ນະຫຼັບໝົດມື້ໝົດຄືນເລີຍ. ລູກຊາຍບໍ່ ຫຼືວ່າເຈົ້າເອງ? ລູກຂ້ອຍ. ໂອ້ ລູກເປັນໄຂ້. ຂ້ອຍຄິດວ່າເຈົ້າເອງໄດ໋. ບໍ່ ລູກ ແລ້ວກໍບໍ່ໄປໃສ. ລູກເປັນໄຂ້ກໍເລີຍບໍ່ໄດ້ໄປທາງໃດ. ບໍ່ໄປ. ຢູ່ ຊັ້ນບໍ່? ລູກເພິ່ນບໍ່ສະບາຍກໍເລີຍບໍ່ໄດ້ໄປທາງໃດເນາະ. ຢູ່ເຮືອນ. ຢູ່ເຮືອນ ໄຄແນ່ແລ້ວຕອນນີ້ເນາະ. ຫຼິ້ນຢູ່ແລ້ວຕອນນີ້. ແລ້ວກໍບໍ່ໄປໃສອີກ ປ້າບໍ່ໄດ້ ຫາງເທີເມື່ອຍຫຼິ້ນພັດມານອນອີກ ຢ້ານເປັນໄຂ້. ມື້ເດືອນໄຂ້ເພິ່ນຂຶ້ນເນາະ. ມື້ນີ້ກິນຢາ ກິນຢາໄຄແນ່ແລ້ວ. ມາຢ້ຽມມາຖາມເພິ່ນ ພີ່ນ້ອງເອີຍ. ໜຶ້ງແລ້ວບໍ່ເຂົ້ານ້ຳຈຳປາມື້ນີ້? ຮະ? ໜຶ້ງເຂົ້າໜຶ້ງນ້ຳແລ້ວບໍ່ມື້ນີ້? ຍັງ. ໄດ້ຫຍັງໄດ້ກິນແລງມື້ນີ້? ໂອ້ຍ ເອົາຫາໜໍ່ໄມ້ນີ້ໄດ້ກໍບໍ່ຫຼາຍນະ ວ່າລູກກໍເອາະນຳ. ປ້ານະພັດຢ້ານອັນນັ້ນແຫຼະ ເອົາຫານີ້ ໂອ້ຍ ນີ້ແຫຼະ ເອາະນຳແຕ່ເຊົ້າພຸ້ນ. ເປັນຈັ່ງໃດ? ເອາະແຕ່ເຊົ້າພຸ້ນແຫຼະ ເອົາຫາແຕ່ເຊົ້າພຸ້ນແຫຼະເຮົາ ໄດ້ກໍບໍ່ຫຼາຍ ຄົນຫາພ້ອມ ໄດ້ບໍ່ຫຼາຍ. ຕົ້ມໜໍ່ໄມ້ບໍ່? ເອົາກິນບ້ານເຮົາກໍມີແຕ່ໜໍ່ໄມ້ຫັ້ນແຫຼະ ຊ່ວງນີ້ເນາະ. ໜໍ່ໄມ້. ຢູ່ໄປເພິ່ນກໍໄດ້ ພີ່ນ້ອງ. ບໍ່ໄດ້ເຮັດໄຮ່ເຮັດນາ ບໍ່ມີຜູ້ພາເຮັດເນາະ. ບໍ່ມີຜູ້ພາເຮັດ ເພິ່ນກໍໄດ້ ພີ່ນ້ອງເອີຍ ຢູ່ໄປກັບລູກກັບເຕົ້າ. ແມ່ກໍຊິເປັນບໍ່ສະບາຍຄືກັນແລ້ວເນາະ. ເປັນໄອ. ເຄີຍຊິໄປຮັບຈ້າງຮັບບາຍກໍ ຊ່ວງນີ້ກໍຍັງບໍ່ທັນມີຄົນດຳນາເນາະ. ບໍ່ມີ. ໄປ ຝົນບໍ່ຕົກທາງນີ້ກໍເນາະ. ແລ້ວກໍໄປດຳ ໄປດຳບໍ່ໃຊ່ ກໍໄປດຳຂອງໃຜ ໄປ ໄປໃຊ່ຢູ່. ກໍເລີຍຢູ່ໄປ ພີ່ນ້ອງເອີຍ. ເທົ່າໃດເພິ່ນຈ້າງຢູ່ພີ້? ບໍ່ຈັກ ອີງຕາມ ບາງຄົນກໍ 120,000 ຫຼື 150,000 ໝ່ອງນີ້ແຫຼະ. ອີງຕາມ ຕໍ່ວັນໜຶ່ງນະບໍ່? ເອີ ມື້ວັນໜຶ່ງນະ. ບໍ່ 120,000 ຫຼື 150,000 ໝ່ອງນີ້ແຫຼະ. ບ່ອນນີ້ແຫຼະ ແຕ່ໄປແຕ່ ເຄີຍໄປແຕ່ລະປີກະ. ກ່ຽວເຂົ້າໄດ້ຊະ? ກ່ຽວເຂົ້າກະ ພອນໜຶ່ງເທົ່າໃດເພິ່ນປ້ອນ ເພິ່ນຈ້າງ? ບໍ່ຈັກ ເປັນພອນ ບໍ່ຈັກ. ເປັນພອນບໍ່? ເອີ ກໍເປັນ ເທື່ອນະ ວັນ 40 ກໍມີ. ມື້ 140,000 ກໍ ຊັ້ນກໍ 150,000 ຢູ່ ເປັນວັນນະເນາະ. ຕ້ອງນັ້ນແຫຼະ 120,000 ມັນນີ້ແຫຼະ. ຄຳເອົາເງິນກ່ອນ ເອົາເງິນມາກ່ອນນະ 100,000. ເອີ ຄຳ ວ່າເຮົາວ່າຈ້າງໄປຕາມ ຄຳຍັງບໍ່ທັນເອົານັ້ນແຫຼະ 140,000 150,000 ອີງຕາມ. ແບບນີ້ບໍ່ພໍເອົາໄດ້ເນາະ. ເອີ ຕ້ອງໄປເຮັດວຽກຊະກ່ອນໄດ້ເນາະ. ເອີ ຄຳບໍ່ຂະມັງບໍ່ເອົາ ແລ້ວບໍ່ຂະມັງຊື່ ມາເຮັດແປ້ງໜູນັ້ນ. ກໍໄປຢູ່ບໍ່? ເຈົ້າກໍໄປຢູ່ບໍ່? ເອີ ໄປ ໄປຮັບຈ້າງ ໄປທົ່ວໄປຫັ້ນແຫຼະເນາະ. ເອີ ໄປກໍໄປດຳມືດຳໃດນີ້ແຫຼະ ພໍໄດ້ຊື້ມາເຮັດແປ້ງໜູນັ້ນແຫຼະ. ເອີ ກໍບໍ່ໄປກໍບໍ່ມີເນາະ. ບໍ່ໄປຫາກໍບໍ່ໄດ້ ຫາໄປ. ໂດຍ ກໍພໍໄປເນາະ ພໍໄດ້ຊື້ຢູ່ຊື້ກິນໄປ ເພິ່ນກໍໄດ້ ຄັນບໍ່ໄປບັດຈັກໃຜຊິຫາມາໃຫ້ເຮົາເນາະ. ບໍ່ມີ. ຫຼັກໆທາງແມ່ເພິ່ນນີ້ກໍເລື່ອງເຂົ້ານ້ຳຈຳປາເພິ່ນກໍໄດ້ເນາະ. ຊື້ບໍ່ເຂົ້າ ຫຼືວ່າແນວໃດ? ໄປຮັບຈ້າງໝູ່ນັ້ນແຫຼະ ຊື້ ຊື້ບໍ່ມີເງິນ. ໄປຮັບຈ້າງເອົາເຂົ້າຊິບໍ່? ເອີ ຮັບຈ້າງເອົາເຂົ້າ. ຈຸດນັ້ນກໍດີຄືເຂົ້າບໍ່ເຈົ້າ? ເອີ ເຮືອນຊານກໍພໍໄດ້ຢູ່ ຢູ່ຊິໄດ້ນີ້ເນາະ. ຢູ່ກໍຄືເວົ້າແຫຼະພີ່ນ້ອງ ເວລາຝົນຕົກຝົນດິນມັນກໍຟ້າຢູ່ເນາະ. ເອີ ຟ້າຢູ່ ທາງນັ້ນກໍຟ້າ ທາງນັ້ນກໍຟ້າຢູ່ ທາງນັ້ນກໍ ຄຳວ່າ ຄຳວ່າລົມເປັນລົມ ບໍ່ເປະປານໃດ. ບໍ່ເປະແຮງປານໃດ ຄຳວ່າລົມນີ້ເປະໝົດນີ້. ຄຳບໍ່ລົມນັ້ນແຫຼະບໍ່ເປະ. ອີງຕາມມັນກໍດີ ຕົກທຳມະດານະບໍ່ເປະ. ໂດຍ ຕົກທຳມະດານີ້ໄດ້ຢູ່ເນາະ. ແຕ່ວ່າຕົກອັນແຮງນີ້ກໍ ໂອ້ຍ ມີໝ່ອງຢູ່ໄດ້ເນາະ. ຄຳວ່າລົມນະ ຄຳຕົກແຮງໄປຊື່ກໍບໍ່ເປະ. ຄຳເທົ່າຝົນນະໄດ້ ຄຳມີລົມພ້ອມນະຊື່ເປະ. ເທົ່າຝົນແຕ່ຊື່ແຮງກໍບໍ່ເປະ. ໝູ່ບ້ານແຖວນີ້ກໍວ່າຫຼາຍຫຼັງຄາຢູ່ພີ່ນ້ອງເອີຍເນາະ. ໝູ່ບ້ານນີ້ເນາະ ຫຼາຍນັ້ນແຫຼະ. ອັນນັ້ນເຮືອນໃຜເຈົ້າວ່າມານະ? ຮະ? ເຮືອນໃຜອະ? ເຮືອນເອື້ອຍຂ້ອຍ ອັນເດ້ລູກມັນກໍ ເຮືອນໃຜເກາະ? ເຮືອນເອື້ອຍບໍ່? ເອື້ອຍ ມັນນອນໄຮ່ນອນນາ. ເອີ ເພິ່ນບໍ່ໄດ້ມານອນບ້ານບໍ່? ບໍ່ມາ. ນອນຢູ່ນາພຸ້ນ ຢູ່ໄຮ່ຢູ່ນາ. ຢູ່ໄຮ່ຢູ່ນາໄປເພິ່ນກໍໄດ້ເນາະ. ມາບ້ານເຮົາກໍຈັກຊິເຮັດຫຍັງເພິ່ນກໍໄດ້. ຢູ່ໄຮ່ຢູ່ໂຊນພຸ້ນ. ເຂົານອນ ເຮັດສວນໄປແຕ່ລະຄົນເນາະ. ແຖວນີ້ເພິ່ນກໍປູກມັນປູກຫຍັງຫຼາຍບໍ່? ປູກຫາ ກະມັນບໍ່ລອຍກໍຕາຍໄດ້. ບໍ່? ມັນບໍ່ລອຍ ມັນຕາຍ. ເອີ ມັນບໍ່ລອຍແບບໃດອັນນັ້ນ? ເອີ ມັນບໍ່ລອຍ ມັນກາມມັນອ່ອນເດ້. ເອີ ມັນບໍ່ແກ່ ເອີ ລຳມັນບໍ່ແກ່ ໃຊ່ບໍ່? ເອີ ບໍ່ແກ່ ພ້າວ ວັນນີ້ພ້າວ ຢາກ ພ້າວຢາກປູກ ພ້າວຢາກກົນ ຢາກຂາຍ. ອໍ ຢາກຕັດແລ້ວເອົາໄວ້ ເອົາລຳໄວ້ແລ້ວກໍຕາຍບັດນີ້ ຕາຍໄວບັດນີ້ ຕາຍໄວ ເພາະວ່າລຳມັນຍັງບໍ່ແກ່. ເອີ ແລ້ວພ້າວຈະໄດ້ເງິນນະເດ້. ເອີ ທີ່ຈິງແລ້ວມັນກໍມີເວລາຂອງມັນຢູ່ເນາະ. ຫາຕັດກ່ອນບັດນີ້. ແລ້ວປູກແລ້ວຕາຍແລ້ວບັດນີ້. ເອີ ບໍ່ໄດ້ຊ້ຳບັດນີ້ ບໍ່ໄດ້ຊ້ຳ ຕາຍ. ເອີ ໄດ້ຫາໃໝ່ອີກແລ້ວເນາະ. ກະມັນລອຍພຸ້ນ ມັນຍັງບໍ່ ບໍ່ນ້ຳພັດແດດອີກບັດນີ້. ຝົນກໍບໍ່ຕົກ. ເຈົ້າໄດ້ບໍ່ໄດ້ປູກບໍ່? ປູກຫາ ແຕ່ວ່າຕາຍໝົດແຫຼະ. ເອົ້າ ກະມັນບໍ່ລອຍ ແຕ່ເກົ່ານະໄຄແດດ. ມັນຕ້ອງຖ້າປູກຍາມຝົນຕົກຊະກ່ອນ. ໂຢ ໝູ່ເພິ່ນປູກແຖວໆ ແລ້ວປູກນຳໝູ່ ໄປຊ່ວງມັນແດດໆ ໄປປູກມັນຕາຍເນາະ. ຕາຍ ເນາະ ກະມັນບໍ່ລອຍຕາຍ. ເອີ ປີແຕ່ເກົ່າກໍຕາຍຢູ່ ຫາບໍ່ຫຼາຍ ແລ້ວປີນີ້ລະ ປີນີ້ມັນແດດແຮງ. ມັນແດດແຮງ ແລ້ວກະມັນກໍບໍ່ລອຍອີກແຫຼະ ຕາຍ ໄປເລີຍ. ໄປໄກໆມາເລີຍ ລູກກໍໄຂ້ພ້ອມ. ໄດ້ຢູ່. ເນາະ ພີ່ນ້ອງເອີຍ ຊິວ່າແນວໃດ ປູກມັນກະ ຕາຍໝົດ ຕາຍໝົດກໍບໍ່ໄດ້ແລ້ວເນາະ. ບໍ່ໄດ້ປີນີ້ນະ. ປີແຕ່ເກົ່າຂ້ອຍກໍພໍໄດ້ຊື້ມາເຮັດເປັນໂລ. ໂລເທົ່າໃດເພິ່ນຂາຍຢູ່ພີ້? ໂລໜຶ່ງ ອັນ 3,000 ປາຍ ຫຼື 4,000 ນັ້ນແຫຼະ. ໂອ້ ນີ້ແຫຼະ 3-4 ພັນເນາະ. ເອີ ໂອ້ ປະມານ 3-4 ພັນ ພີ່ນ້ອງເອີຍ. ປະມານນັ້ນເນາະ. ແລ້ວກໍມັນຕາຍໝົດປີນີ້ນາງຂ້ອຍນະ. ກໍມັນບໍ່ລອຍ ແລ້ວມັນຢູ່ປູກມັນກໍຕາຍ ມັນແດດພ້ອມ. ແລ້ວບໍ່ມີຫຍັງ ດຳກົກນະ ດຳຕົ້ນນີ້ແຫຼະ ພໍດີການເສຍຫຍ້ານັ້ນແຫຼະ. ມັນຍັງບໍ່ຫຼາຍ ບໍ່ປວດເດ້ເນາະ. ໂອ້ຍ ພີ່ນ້ອງເອີຍ ເຮືອນເພິ່ນກະ ປະຕູກໍບໍ່ມີອັນນີ້ເນາະ ບໍ່ມີ ເພິ່ນກໍນອນໃນນີ້ເລີຍແຕ່ລະມື້. ເອົາຮົ່ມມາແຜ່ໄດ້ ລອງເປີດເບິ່ງດູ ເບິ່ງດູ ນອນຢູ່ນີ້ບໍ່? ຝົນຟ້າລາມານອນຢູ່ນີ້ ກໍຝົນບໍ່ຟ້າໄປນອນທາງພຸ້ນ ແລ້ວຝົນ ຟ້າ ນອນກັບລູກຊາຍບໍ່ຢູ່ນີ້ນະ? ຫຼືວ່ານອນຢູ່ໃສ ກໍນອນຢູ່ນອກ? ນອນຢູ່ນອກແຫຼະ ອັນບັດນັ້ນແຫຼະຮຸບເຮົາ. ໄຟຟົງໄຟຟ້າກໍບໍ່ມີ. ບໍ່ມີ. ໃຊ້ໂຄມເອົາແຕ່ລະມື້ເນາະ. ໂຄມ ໂຄມພຸ້ນໂຮລຸນແຫຼະ ລູກຂ້ອຍກໍໜຶ່ງແຫຼະ ຂ້ອຍອັນໜຶ່ງກໍໄປຊັກຢູ່ນ້ອງພຸ້ນ ໂຄມກໍດີ ນ້ອງຂ້ອຍພຸ້ນໂຄມ. ປະມານນັ້ນພີ່ນ້ອງເອີຍ ເພິ່ນກໍໄດ້ຢູ່ໄປກັບລູກກັບເຕົ້າເນາະ ຫາຢູ່ຫາກິນໄປແຕ່ລະມື້. ຫາຢູ່ຫາກິນແຕ່ລະວັນແຕ່ລະມື້ນັ້ນແຫຼະ. ສ່ວນຫຼາຍເອົາຫຍັງໄປແລກເຂົ້າເພິ່ນ ໄປເຮັດວຽກບໍ່? ຂ້ອຍນະໄປເຮັດວຽກ ຄຳເງິນພັດບໍ່ມີ ເອົາຫຍັງໄປແລກ? ແນວແລກກໍບໍ່ມີບັດ ມີແຕ່ໄປເຮັດ ມີແຕ່ຜູ້ໃດໃຫ້ ໄປເຮັດງານຄືເຮົາ ໄປເຮັດວຽກນະ ເຮົາກໍໄປເນາະ. ສ່ວນຫຼາຍໄປເຮັດຫຍັງ? ໄປເຮັດວຽກໃຫ້ເຂົາເຈົ້າແຕ່ລະມື້. ເຊຫຍ້າຄິວຊັ້ນແຫຼະ ຫຍ້າ ໂອ້ ເຊຫຍ້າເຊຕອງວ່າຊີ້ບໍ່? ເພິ່ນເອົາເຂົ້າໃຫ້ຫຼາຍບໍ່? ໂຍ ມື້ວັນ ໂຍ ກໍສາມສີ່ມື້ພຸ້ນໄດ໋ ສອບໜຶ່ງກະ. ເພິ່ນໃຫ້ເປັນສອບຊີ້ບໍ່? ສອບເຂົ້າເປືອກໄດ໋. ເພິ່ນໃຫ້ເປັນສອບຊີ້ໂລດບໍ່? ເອີ. ໂອ້ ສາມມື້ ບໍ່ຮູ້ວ່າຊ່ອງ ອີງຕາມ ເພິ່ນໃຫ້ອີງຕາມວຽກເນາະ. ອີງຕາມວຽກ. ປີນີ້ຈັກເຂົາເຈົ້າເວົ້າ ໄດ້ຍິນຄົນເວົ້າວ່າສີ່ມື້ພຸ້ນ ສອບໜຶ່ງແລ້ວກະ. ອັນຍັງໄດ້ເຂົ້ານະ ກໍດີກັບຊື່ພັດ ໂຍ ສອບໜຶ່ງ ເຈົ້າຢາກໄດ້ເທົ່ານັ້ນເທົ່ານີ້ແສນເລີຍ ເອົາເງິນໃຊ້ ແບບຂ້ອຍນະບໍ່ມີ ກໍບໍ່ໄປເຮັດງານ ເຮັດເຊຫຍ້າເຊຂາໃຫ້ໝູ່. ຂ້ອຍນະບໍ່ມີເງິນ. ຜູ້ໃດຈ້າງຫຍັງເຮົາກໍໄປເນາະ. ພໍໄດ້ຢູ່ໄດ້ກິນ. ພໍໄດ້ ລ້ຽງລູກເພິ່ນກໍໄດ້ ຢູ່ນຳກັນກັບລູກສອງຄົນ. ກໍຢູ່ບໍ່ໄດ້ກິນ. ຄັນບໍ່ເຮັດກໍບໍ່ມີເນາະ. ບໍ່ມີ ກໍບໍ່ເຮັດນະ. ຫຼັກໆອີກກໍມີເລື່ອງການຄຸມຢູ່ຄຸມກິນ ເຂົ້ານ້ຳຈ້ຳປາ ທາງຄອບຄົວແມ່ເພິ່ນກໍໄດ້ເນາະ. ເປັນໝ່ອງພັກໝ່ອງເຊົາກໍພໍໄດ້ຢູ່ໄດ້ເຊົາ ແຕ່ວ່າກໍຄືສະພາບຄືເຫັນນັ້ນແຫຼະພີ່ນ້ອງເອີຍ. ໂອ້ຍ ພີ່ນ້ອງເອີຍ ໄປ ໄປພຸ້ນໄປ ດຽວບໍ່ແຊນມື້ນີ້ນະ ມື້ນີ້ກໍມີເຂົ້າເປັນຊຸດຍັງຊີບພີ່ນ້ອງເອີຍເນາະ ເອົາມາແບ່ງປັນໃຫ້ພໍດີໄດ້ກິນເດີ. ລູກກໍໄດ້ ມີບໍ່ຫຼາຍ ແຕ່ວ່າກໍຢາກແບ່ງປັນເປັນຂອງທາງຜູ້ຫຼັກຜູ້ໃຫຍ່ເພິ່ນຈັດແຈງໄວ້ໃຫ້ຫັ້ນແຫຼະ ເອົາມາແບ່ງສູ່ກັນກິນຫັ້ນແຫຼະພີ່ນ້ອງເອີຍ. ເປັນມາມ່າ ປາກະປ໋ອງເນາະ ກັບເຂົ້າແດ່ ເຂົ້າຖົງໜຶ່ງມັນມີຢູ່ 4 ໂລພີ່ນ້ອງ ພໍໄດ້ມາສອງເທື່ອເນາະ. ສອງເທື່ອກໍໄຄກວ່າເນາະ. ກໍບໍ່ມີ ໄຄກວ່າບໍ່ມີເນາະ. ໄຄກວ່າບໍ່ມີ ໄຄກວ່ານັ້ນແຫຼະໄດ້ກິນ. ແມ່ນ ກິນກໍໄປກິນບໍ່ຄືດຽວ. ໂດຍ ໂດຍ ໄປ ໄປເອົາໄປແມ່ ໄປ ພາເພິ່ນໄປເອົາກ່ອນ ໄປເອົາເຄື່ອງກ່ອນ. ຄັນໄດບໍ່ຫຼຸດບໍ່ນີ້? ຫຼຸດເນາະ. ມາອັນນີ້ນະ ອັນນີ້ເຈົ້ານີ້. ຮະ? ອັນນີ້ເຈົ້ານີ້. ເອີ ເອົາໄປ ເອົາໃສ່ນັ້ນແຫຼະໄວ້ກ່ອນ ເອົາໄວ້ຍັງຊິນັ້ນຢູ່. ໃຫ້ເຮືອນເພິ່ນ ຫຍ້າໄຟເອງບໍ່ນີ້? ໄຟເອງເລີຍ. ເອີ ມີຫຍ້າ ຊິມຸງໃຊ້ອັນນີ້ນະ? ຈັກວ່າຢູ່ມຸງທຽງພ້ອມ. ເອີ ທຽງຢູ່ໜ້າ ມຸງທຽງ. ເອີ ທຽງໜ້າ ທຽງໜ້າກໍມີ. ເອີ ເຈົ້າວ່າທຽງຫຼັງໃຫຍ່ກວ່າເຮືອນບໍ່ຈັກ? ຫ້ອງດຽວ ຫ້ອງດຽວ. ໄປ ຍ່າງໄປ ເອົາຫຍອກເພິ່ນແລ້ວພີ່ນ້ອງ. ໂຕ ເພິ່ນກຳລັງເຮັດຫຍັງ ຈະປ່ຽນລີ້ນລົດໄຖບໍ່ນີ້? ປ່ຽນລີ້ນລົດໄຖເນາະ. ເອີ ຊິລົງໄຮ່ລົງນາແດ່ເນາະ. ເອີ ຕຽມພ້ອມໄດ້ພີ່ນ້ອງເອີຍ ຊິລົງໄຮ່ລົງນາໄດ້ກະ. ອຶບ ພີ່ນ້ອງເອີຍ ຮະ ເອີ ໃຫ້ມາເອົາເຄື່ອງ ມາເອົາເຄື່ອງ ເອົາເຄື່ອງ. ສະບາຍດີ ສະບາຍດີ. ເດີ ເດີ ໂອ້ ຄວັນ ຄວັນເນາະ ເດີ ສະບາຍດີ ສະບາຍດີ ເນາະ. ໂອ້ ຄວັນລະລາເນາະ. ນ້ອງຕາເປັນຢູ່ບໍ່? ເອີ ດຽວຈັກໜ່ອຍຊິໃຫ້ນ້ອງເພິ່ນຕຳໃຫ້ເບິ່ງ. ເອີ ເຫັນແລ້ວ ຮະ ເຫັນໃສ? ຂ້ອຍຍັງບໍ່ທັນໄດ້ເຫັນ. ເອີ ໄປໆ ຈ້ະ ຄັບ ຂຶ້ນໄປເອົາມັນໄປ ຢູ່ຫຼັງລົດນັ້ນແຫຼະ. ເປີດໃຫ້ແດ່ບໍ່? ຮະ ຊ່ອງຂ້ອຍຄືແບບພົດປະແປະປະແປະບັດນີ້. ໃຫ້ມາພີ່ ມາ ເອົາຢູ່ພີ່. ອັນນີ້ເຄື່ອງເຮົາ ຂອງຝາກຂອງຕ້ອນເລັກໆນ້ອຍໆ ປາກະປ໋ອງເພື່ອນແພັກໜຶ່ງເນາະ. ນີ້ເດ້ ຮະ ນີ້ບໍ່ ແມ່ນ ເອົາ ກັບນີ້ ມາມ່ານີ້ກັບເຂົ້າຖົງໜຶ່ງ ນີ້ເຂົ້າຍີ່ປຸ່ນໃຫຍ່ ພາໄປຫຍັງ ລົດມັນລົດຍີ່ປຸ່ນ ຂີ້ດິນເນາະ ມັນໄງ ອຶບ ໄປບາດນີ້ ບໍ່ໄດ້ເພິ່ນ ບໍ່ໄດ້ກິນ ໄປເມືອເຮືອນເລີຍ ເພິ່ນມາເອົາເຄື່ອງ ດຽວຊິມາໃໝ່ເດີ. ເຄື່ອງມາໃຫ້ເພິ່ນ ເພິ່ນເອົາໄວ້ມື້ນີ້ກໍໄດ້ ເອົາໄວ້ໃຫ້ເພິ່ນກິນ. ຄ້າຍໃສ່ກັນອີກແລ້ວ ຈັກໜ້ອຍເພິ່ນກໍລຶ້ງເນາະ ຈັກໜ້ອຍເພິ່ນກໍລຶ້ງ ບໍ່ລຶ້ງບໍ່? ບໍ່ລຶ້ງງ່າຍບໍ່? ໂອ້ຍ ຜູ້ເຈົ້າຂອງກໍຍັງເຫົ່າບໍ່? ຄັກແນ່ອີ່ຫຼີເນາະ ໄປພີ່ນ້ອງເອີຍ ໄປ ນີ້ ເອົາມາມ່າມາໃຫ້ເພິ່ນແກັດໜຶ່ງກັບເຂົ້າ ມາມ່າກັບເຂົ້າມາໃຫ້ເດີ ມື້ນີ້ເດີ ຂອບໃຈ ບໍ່ໄດ້ຢູ່ໄດ້ກິນໄປແມ່ເອີຍ ກໍຊ່ອຍກັນໄປ ເຮົາກໍໄດ້ເນາະ ພໍໄດ້ໃຫ້ເພິ່ນຢູ່ເພິ່ນກິນ. ອັນນີ້ກໍເປັນຊຸດຍັງຊີບຂອງທາງແມ່ຮັກບໍ່ແສນ ເພິ່ນຈັດໄວ້ໃຫ້ດົນເຕີບແລ້ວແຫຼະພີ່ນ້ອງ ແຕ່ວ່າເຮົາກໍຍັງເອົາໄປແຈກບໍ່ທັນໄດ້ເບິດຫັ້ນນະ ກໍພໍເອົາໄວ້ເອົາມາຕ້ອນແຕ່ລະຄອບແຕ່ລະຄົວໄປ ພໍໄດ້ຢູ່ໄດ້ກິນໄປ ແບ່ງປັນກັນໄປເນາະ. ເຄີຍໄດ້ຢູ່ບໍ່ແບບນີ້? ບໍ່ເຄີຍບໍ່? ບໍ່ເຄີຍ ບໍ່ເຄີຍມີຜູ້ໃດເອົາມາໃຫ້ບໍ່? ບໍ່ເຄີຍ ກະເທື່ອນີ້ ຫຶ? ກະເທື່ອນີ້ແຫຼະ ຄັ້ງແລກບໍ່ນີ້? ດີໃຈຢູ່ບໍ່? ດີໃຈ ຂອງໄດ້ ໄຄກວ່າບໍ່ໄດ້ ມັນບໍ່ມີ ກະເທື່ອນີ້ແຫຼະ ຄັ້ງແລກເລີຍເນາະ. ທາງແມ່ເພິ່ນກໍບໍ່ເຄີຍໄດ້ຈັກເທື່ອ ພີ່ນ້ອງເອີຍເນາະ ເປັນຄັ້ງແລກເທື່ອແລກທີ່ມີຄົນນຳເຂົ້າຂອງມາໃຫ້ແບບຊີ້ເນາະ. ພໍດີໄດ້ເຮັດສູ່ລູກສູ່ເຕົ້າກິນເດີ ມື້ແລງເດີ. ຂອບອົກຂອບໃຈທາງຜູ້ຫຼັກຜູ້ໃຫຍ່ເພິ່ນຫຼາຍໆ ພີ່ນ້ອງເອີຍເນາະ ທີ່ວ່າເພິ່ນຈັດຊຸດໄວ້ໃຫ້ ຈັດຊຸດຍັງຊີບໄວ້ໃຫ້. ດີໃຈ ດີໃຈ ພີ່ນ້ອງເອີຍ ດີໃຈ. ບໍ່ໄດ້ ຖ້າວ່າມື້ໜ້າມື້ໃນເຂົ້າມາກະຈັ່ງວ່າກັນໃໝ່ ພີ່ນ້ອງເອີຍເນາະ. ໃນໃຈກໍຢາກໄດ້ມາເປັນສອບພຸ້ນແຫຼະເນາະ ແຕ່ວ່າກະພໍໄດ້ບັນເທົາໄປກ່ອນ. ສອບໜຶ່ງກິນໄດ້ດົນຢູ່ບໍ່? ຈັກເດືອນ? ຮອດບໍ່ເດືອນໜຶ່ງ 2 ເດືອນ? ສອບ ໂດຍ ສອບ 50 ໂລ. ບາງເທື່ອກໍຊິໄດ້ຢູ່ເດືອນໜຶ່ງ ຫຼື ເດືອນປາຍ 50 ໂລນະ. ໄດ້ເດືອນປາຍ ເພາະເຮົາກໍກິນສອງຄົນເດ້ເນາະ. ໂດຍ ບາງເທື່ອກໍສອງຄົນ ພີ່ນ້ອງເອີຍເນາະ ກິນນຳກັນ ກໍຊິເຫິງຢູ່ດອກເນາະ. ແລ້ວພີ່ນ້ອງເອີຍ ຂໍໃຫ້ທາງແມ່ເພິ່ນໂຊກດີເນາະ ມີທາງຜູ້ຫຼັກຜູ້ໃຫຍ່ເພິ່ນຄິດເຫັນເນາະ ຢາກຊ່ວຍຢາກຊ່ອຍເຄື່ອງຄຸມຢູ່ຄຸມກິນ. ເຂົາເປີດເອົາໄປຊິ ແກະເບິ່ງຢູ່ ແກະເຂົ້າເບິ່ງຢູ່. ມັນ ຂ້າງໃນກໍມີຊຸດນີ້ອີກເດ້. ຮະ? ມີ ປົກກະຕິກໍມັນມີອັນມາມ່າປາກະປ໋ອງຄືກັນ ແຕ່ວ່າວັນນີ້ບໍ່ແຊນເອົາມາໃຫ້ຕ່າງຫາກ ພີ່ນ້ອງເນາະ ເອົາມາໃຫ້ເພິ່ນ ໃຫ້ເພິ່ນໄດ້ກິນດົນໆແດ່ຊີ້ນະ. ແກະເບິ່ງດູ ນີ້ເດ້ ມັນມີອີກເດ້ ເພາະມັນເປັນຊຸດຍັງຊີບເດ້. ອັນນີ້ເບິ່ງດູ ເຂົ້າເດ້ ເຂົ້າກໍງາມຊ່ຳໃດພີ່ນ້ອງເອີຍ ນີ້ ຂາວໆເລີຍເຂົ້ານີ້ເນາະ. ເຂົ້າງາມເລີຍພີ່ນ້ອງເອີຍ ນີ້ເດ້ ເຂົ້າງາມເນາະ. ຍັງງາມຄືເກົ່າ ຂາວ ພຸ້ນນະ ມັນເຫ່ຍໜ້ອຍໜຶ່ງ ແລ້ວກໍເກັບເອົາໄດ້ ພີ່ນ້ອງ ເກັບນີ້ແຫຼະ ຜູ້ຊິໄດ້ເນາະ. ໂອ້ ພີ່ນ້ອງເອີຍ ມັນຄາຢູ່ໃນນີ້ເດ້ ຜູ້ຊິໄດ້ເມັດໜຶ່ງໄດ້ ພີ່ນ້ອງເອີຍ ເຕັມປີບໍ່ໄດ້ເນາະແມ່ເນາະ. ຜູ້ໃດມາສອງເທື່ອຢູ່ເນາະ. ບໍ່ໄດ້ມາໄປ ພີ່ນ້ອງເອີຍ. ມັນເຫ່ຍເກັບເອົາເພິ່ນກໍໄດ້ 4 ໂລ ພີ່ນ້ອງເອີຍເນາະ. ດີໃຈເພິ່ນກໍໄດ້ໄລ່ໄປເທື່ອແລກ. ເອົາ ບໍ່ໄດ້ມາກິນ. ຂອບໃຈ. ເອົາ ມີແຕ່ວ່າບ່າວແສນຊິກັບກ່ອນເດີ ບັດນີ້ເດີ. ຢູ່ດີມີແຮງ. ຢູ່ດີ ພຸ້ນແຫຼະ ມີໂອກາດມື້ໜ້າມື້ໃນກໍຈັ່ງຊິມາຢ້ຽມໃໝ່ເດີ. ຖ້າວ່າມີທາງຜູ້ຫຼັກຜູ້ໃຫຍ່ເພິ່ນຄິດເຫັນຢາກຊົດຢາກຊ່ອຍ ເລື່ອງຄຸມຢູ່ຄຸມກິນ ເຂົ້ານ້ຳຈຳປາກໍຍິນດີ ພີ່ນ້ອງເອີຍ. ເພິ່ນກໍຍັງບໍ່ທັນໄດ້ມີເນາະ. ເຂົ້ານ້ຳຈຳປາຂາດແຄນໂຕນີ້ແຮງເນາະ. ເອົາ ໂຊກດີເດີແມ່ເດີ ຢູ່ດີມີແຮງ. ໂດຍ ໂດຍ ເອົາກັບປ່າກ່ອນບາດນີ້ ດີໃຈນຳເນາະ ເພິ່ນໃຫ້ເຂົ້າສານມາຢູ່ມາກິນ ພີ່ນ້ອງເອີຍ ເພິ່ນກໍໄດ້. ໄປໆ ສະບາດນີ້ ພໍ່ແສນຂໍໂຕກ່ອນ. ເອົາ ພີ່ນ້ອງເອີຍ ນີ້ລາວກໍດີໃຈຍິ້ມເປີ້ຍໆຢູ່ແລ້ວ. ໄປ ສຳລັບຄລິບນີ້ລ່ຳລາໄປກ່ອນເດີພີ່ນ້ອງເດີເນາະ ຜິດພາດແນວໃດກໍຂໍໂທດຂໍອະໄພ. ຝາກພີ່ຝາກນ້ອງກົດໄລກົດແຊ ກົດຕິດຕາມເປັນກຳລັງແຮງໃຈໃຫ້ແດ່ພີ່ນ້ອງເອີຍເນາະ. ຈັ່ງໃດກໍ ຖ້າວ່າທ່ານໃດເນາະ ຄິດເຫັນທາງແມ່ເພິ່ນຢາກຊົດຢາກຊ່ອຍ ບໍ່ວ່າຈະເປັນເລື່ອງຄຸມຢູ່ຄຸມກິນ ເຂົ້ານ້ຳຈຳປາ ກໍຍິນດີເດີພີ່ນ້ອງເດີເນາະ ຊ່ອຍເພິ່ນເຂົ້າມາໄດ້ ເພາະວ່າຈຸດອີ່ຫຼີ ຫຼັກອີ່ຫຼີກໍເລື່ອງປັດໄຈ ແລ້ວກໍກັບອັນເຂົ້ານ້ຳຈຳປານັ້ນແຫຼະເນາະ ທີ່ວ່າຂາດແຄນຢູ່ຕອນນີ້ກໍໄດ້ພີ່ນ້ອງເອີຍ. ເອົາ ຜິດພາດແນວໃດກໍຂໍໂທດຂໍອະໄພ. ສຳລັບມື້ນີ້ໄປກ່ອນແລ້ວເນາະ ສະບາຍດີເດີ ໂດຍ.